ອງໃສ່ອັນນີ້ດູ ເຂົາເອົາຖົງຢາງມາຕັດເຮັດເສື້ອ. ເຮັດໄດ້ຊິນຸ່ງໄດ້ຖົງຢາງ. ເຂົາຢາກລອງເຮັດເບິ່ງນະ ລອງເປັນແບບໃຫ້ເຂົາໄດ້ດູ. ເອີຍ ລອງໄປໃສ່ໃຫ້ເຂົາເບິ່ງເດ້. ຊິໃສ່ໄດ້ຢູ່. ເປັນຈັ່ງໃດ? ໃສ່ແລ້ວເປັນຈັ່ງໃດ? ຮ້ອນເດ້ ຖົງຢາງເນາະ. ຮ້ອນ. ເອີ ຈັກໜ້ອຍນີ້ໄປເກັບກະຕຸກແດ່ ລູກຄ້າຊິເຂົ້າມາຊື້ເຄື່ອງ ມັນມີກະຕຸກຢູ່ໜ້າຮ້ານ. ເກັບຕົວນີ້ເລີຍຫວາ? ເອີ ໄປ. ແລ້ວ ໄດ້ແລ້ວຕົວະ ເຂົ້າມານັ່ງກ່ອນ. ເອົາ ປ່ຽນເສື້ອລະໄປສົ່ງເຄື່ອງໃຫ້ລູກຄ້າເກົ່າຢູ່ເທິງນີ້ເດີ. ເອົາ ແມ່ນຫຍັງຕິດຕານະ? ເຊັດອອກແດ່ ມັນເປື້ອນ. ເອົານີ້ ອັນນີ້ເອົາໄປໃສ່ນ້ຳມັນເດີ. ມື້ນີ້ເຫັນຄົນເລ່ລ່ອນມາແຕ່ທາງໃດກະບໍ່ຮູ້ ເສື້ອກະບໍ່ໃສ່ ມາເກັບກະຕຸກຢູ່ໜ້າຮ້ານຕາກແດດຮ້ອນໆ ເຫັນລະກະເປັນຕາອີ່ຕົນ. ຂ້ອຍເລີຍເຂົ້າໄປຖາມລາວວ່າ ເກັບໄປຫຍັງ? ລາວບອກວ່າເກັບໄປຂາຍ ຊື້ເຂົ້າກິນ ຍັງບໍ່ໄດ້ກິນເຂົ້າ. ຟັງລະກະເປັນຕາອີ່ຕົນ ຂ້ອຍກະເລີຍເອີ້ນໃຫ້ລາວເຂົ້າມານັ່ງພັກຢູ່ຮ້ານ ແລະຂ້ອຍກະເອົາເສື້ອໃຫ້ລາວ. ເບິ່ງລາວຫັ້ນນະ ດີໃຈແຮງ ລາວຈົນໄຫ້ອອກມາ ແລະຂ້ອຍກະໄດ້ເອົາເງິນໃຫ້ລາວ ເພື່ອໃຫ້ລາວໄປຊື້ເຂົ້າກິນ. ນີ້ລະເນາະ ຊີວິດຄົນເຮົາເກີດມາບໍ່ເທົ່າກັນອີ່ຫຼີ ມີຫຍັງທີ່ຊ່ວຍກັນໄດ້ກະຊ່ວຍໆກັນເດີ ສະໜັບສະໜູນໃຫ້ເຮັດດີທຳດີ.